ວິທີການລ້ຽງໄກ່ເພື່ອໃຫ້ໄດ້ຮັບຜົນ ເຮົາຕ້ອງມີວິທີການດັ່ງນີ້ເນາະ. ອັນນີ້ຈະມີລຸ້ນອະນຸບານ ແຕ່ການອະນຸບານນີ້ເຮົາຕ້ອງຂັງແລ້ວກໍບໍ່ປ່ອຍມັນເນາະ ອັນນີ້ຕອນຍັງນ້ອຍ. ແລະ ນອກຈາກນັ້ນເມື່ອມັນໃຫຍ່ມາກະ ເຮົາກໍຕ້ອງຂັງອີກຄືເກົ່າ ແຕ່ວ່າໂດຍພື້ນຖານກໍຕ້ອງປ່ຽນຫົວອາຫານຈາກນ້ອຍຫາກາງຈັ່ງຊີ້ນະເນາະ ວິທີການລ້ຽງ. ແລະ ໂດຍພື້ນຖານຈຸດໜັກແມ່ນເຮົາຕ້ອງໄດ້ໄຕ້ໄຟເພື່ອໃຫ້ມັນມີຄວາມອົບອຸ່ນເນາະ ເພາະວ່າມັນຈະບໍ່ມີແມ່. ແລະ ອັນສຳຄັນສຸດແມ່ນຕ້ອງບໍ່ໃຫ້ມັນຂາດຫົວອາຫານ ກິນໝົດມື້ໝົດຄືນຈັ່ງຊີ້ ມັນກໍຈະທົນ ມັນບໍ່ຕາຍ. ລຸ້ນນີ້ກໍເປັນລຸ້ນໜຶ່ງອີກທີ່ເຮົາໄດ້ລອງລ້ຽງເນາະ. ລຸ້ນນີ້ມີຢູ່ 17 ໂຕ ມັນກໍຈະໃຫຍ່ແລ້ວ ເຮົາກໍບໍ່ປ່ອຍມັນອີກ ລະຫວ່າງໄລຍະ 2-3 ເດືອນ ເຮົາຕ້ອງຂັງມັນຕະຫຼອດ ແລ້ວກໍເກືອມັນ. ແລ້ວກໍໂຕນີ້ເຮົາບໍ່ສາມາດໄຕ້ໄຟກໍໄດ້ ເພາະວ່າມັນໃຫຍ່ແລ້ວມັນມີຂົນຫຸ້ມ ອາກາດກໍບໍ່ຄ່ອຍໜາວປານໃດ. ສະນັ້ນເນາະ ອັນນີ້ແມ່ນວິທີການລ້ຽງໄກ່ໃຫ້ມັນໄດ້ຮັບຜົນດີ ໂດຍສະເພາະແມ່ນເວລາມັນແຕກແລ້ວ ເຮົາຕ້ອງແຍກບໍ່ໃຫ້ແມ່ມັນລ້ຽງເອງ ເຮົາຕ້ອງເອົາມາລ້ຽງແລ້ວກໍໄຕ້ໄຟໃຫ້ມັນເນາະ ມັນຈະໄດ້ ແລ້ວກໍແມ່ມັນກໍອີກປະມານ 2-3 ທິດ ມັນກໍຈະໄດ້ໄຂ່ຕໍ່ຊີ້ນະເນາະ. ອັນນີ້ວິທີການລ້ຽງໃຫ້ໄກ່ໃຫ້ມັນແຜ່ເນາະ ມັນກໍຈະໄດ້ຮັບຜົນ. ບໍ່ເຊັ່ນນັ້ນ ໃຫ້ບັນດາທ່ານມາລອງລ້ຽງເບິ່ງວ່າມັນຈະເປັນແນວໃດເນາະ. ອັນນີ້ແມ່ນປະສົບການທີ່ໄດ້ລ້ຽງມາ ມັນເປັນແນວນີ້ ແຕ່ວ່າກໍໄດ້ຮັບຜົນພໍສົມຄວນ ແລ້ວກໍບໍ່ຕາຍອີກເນາະ. ອັນນີ້ແມ່ນຖືວ່າໄດ້ຮັບຜົນດີທີ່ສຸດ. ຂອບໃຈທີ່ຕິດຕາມຊົມເນາະ.